ໄປເດົາ. ປ້າ ພີ່ນ້ອງເອີຍ ແຂງແຮງອີ່ຫຼີທ່ານຜູ້ຊົມເອີຍ. ຊິວ່າເທົ່າໃດໂລພີ່ນ້ອງເອີຍ. ປ້າ ຕຳລົງໃສ່ພຸ້ນ. ພີ່ນ້ອງເອີຍ ມື້ນີ້ກໍໄດ້ມາຊ່ວຍລຸງເບີດເພິ່ນໄດ້ອັນນັ້ນໜ້ອຍ ໄດ້ຂຸດລາກຫົວທ່ານຜູ້ຊົມເອີຍ. ພຸ້ນແຫຼະທາງປ່ານາ ແບບວ່າສຸດໄຮ່ນານີ້ພີ່ນ້ອງເອີຍ ກໍໄດ້ມາຊ່ວຍເພິ່ນຂຸດລາກຫົວ ແລ້ວກໍຕຳລາກຫົວພີ່ນ້ອງເອີຍ. ຝັງລາກຫົວທ່ານຜູ້ຊົມ. ຕອນນີ້ກໍໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ເກືອບເຄິ່ງນະທ່ານຜູ້ຊົມເອີຍ. ພຸ້ນແຫຼະ ທ່ານຜູ້ຊົມ. ຄົນງານສາມສີ່ຄົນ ທັງພໍ່ເຖົ້າ ແລ້ວກໍລຸງ ແລ້ວກໍນ້ອງຂອງລຸງເບີດທ່ານຜູ້ຊົມເອີຍ. ຮອດພີ້ ເກືອບເຄິ່ງແລ້ວພີ່ນ້ອງ. ນີ້ພີ່ນ້ອງເອີຍ ກຳລັງຂຸດຂຸມລາກຫົວທ່ານຜູ້ຊົມ. ໂອ້ ແຮງຂະໜາດ ໂອ້ ແມງງອດທີ່ສຸດເລີຍ ຍຶກເລີຍ. ບໍ່ຕອດພີ່ນ້ອງເອີຍ ເພິ່ນ ສະບາຍ. ອໍ ອັນນີ້ເຂົາມີຢາພື້ນເມືອງສະບາຍໃຫ້ບວກເຂົ້າ. ຕອດບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເຈັບ. ຄັກໆໆ. ອມທອງ ຈອມທອງ ຈອມທອງອ່ອງ. ນີ້ ຈອມທອງ ຕິແຈກ ແຈກແງ່ມີ. ນີ້ພີ່ນ້ອງ ຕອນນີ້ກໍໄດ້ດ້ານໜຶ່ງແລ້ວພີ່ນ້ອງເອີຍ ກຳລັງຊິສຸດ. ນີ້ພີ່ນ້ອງເອີຍ ກໍພຽງນັ້ນ ມັນຊິມາທາງນີ້ ທາງສອງ ລັດໜ້າຈະປະມານໄດ້ຢູ່ ຍັງອີກ 30 ປາຍລັດນີ້ແຫຼະ ຕາມຊົງນີ້. ພີ່ນ້ອງເອີຍ ຖ້າແລ້ວກໍຊິມາອັບເດດໃຫ້ມາຕິດຕາມຊົມຕື່ມພີ່ນ້ອງເອີຍ ກໍຊິໄດ້ລ້ອມລະຮົ້ວເພາະນີ້. ປ້ອມກົກໄມ້ບໍ່ລົ້ມໜ້ອຍ. ລົ້ມຮຽບຮ້ອຍທ່ານຜູ້ຊົມ. ພີ່ນ້ອງ ຕອນນີ້ກໍຊິໄດ້ລົງມາ ພີ່ນ້ອງ ມາເອົານ້ຳໝາກຈັບປ້ອມລາກປວກຕໍ່ ພີ່ນ້ອງ. ກະເຮົາຂຸດແລ້ວກະຝັງລາກຮົ້ວຍັງບໍ່ທັນແລ້ວ ພີ່ນ້ອງ ກະຍັງຊິໄດ້ສືບຕໍ່ ພີ່ນ້ອງ. ຖ້າແລ້ວກໍຊິໄດ້ເອົານ້ຳໝາກຈັບມາຢາງໃສ່ທ່ານຜູ້ຊົມ. ບັນຍາກາດຍາມແລງ ພີ່ນ້ອງ ກະຫຼັງຈາກທີ່ເຮົາເຮັດວຽກຕອນເຊົ້າ ກະໄດ້ພັກຜ່ອນ ພີ່ນ້ອງ ກະຖືກຝົນຕົກລົງມາ ພີ່ນ້ອງ ກະເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ມາເບິ່ງມາຊົມ ພີ່ນ້ອງ. ຕອນນີ້ກະແດດອອກມາແລ້ວ ພີ່ນ້ອງ ກະຊິໄດ້ລົງເຮັດວຽກຕໍ່ ຫຼັງຈາກທີ່ພັກຜ່ອນກິນເຂົ້າທ່ຽງທ່ານຜູ້ຊົມ. ພີ່ນ້ອງ ມາບຸກເບີກຕໍ່ ພີ່ນ້ອງ ມາຂຸດຕໍ່ທ່ານຜູ້ຊົມ. ກະພຸ້ນແຫຼະ ທາງນັ້ນກະໄດ້ຫຼາຍເຕີບ ພີ່ນ້ອງ. ມື້ນີ້ໃກ້ຊິເບິດລາກຮົ້ວທ່ານຜູ້ຊົມເອີຍ. ທາງນີ້ນ້ອງຊາຍເພິ່ນໄດ້ຂຸດຂຸມ ແລ້ວກໍຂຸດ ອັນນີ້ແຫຼະ ຊິໄດ້ຝັງລາກຮົ້ວລົງ. ໂອເຄ ຂຸດໜຶ່ງວາງ ພຸ້ນທາງນັ້ນຍັງໄກ ຍັງບໍ່ທັນໄດ້ເອົານ້ຳໝາກຈັບມາຢາງໃສ່ທ່ານຜູ້ຊົມເອີຍ. ໂອ້ ພິລຶກພີ່ນ້ອງ ແຮງອີ່ຫຼີທ່ານຜູ້ຊົມເອີຍ. ໂອ້ ນ້ອງຕະຫຼົກນີ້ດາວ. ປ້າ ພີ່ນ້ອງເອີຍ ແຂງແຮງອີ່ຫຼີທ່ານຜູ້ຊົມເອີຍ. ຊິວ່າເທົ່າໃດໂລພີ່ນ້ອງເອີຍ. ປ້າ ຕຳລົງໃສ່ອີກພຸ້ນ. ພີ່ນ້ອງເອີຍ ສຸດຍອດ ສຸດຍອດ ພີ່ນ້ອງເອີຍ. ອນນີ້ກໍໄດ້ຈ້າງ ຫຼືວ່າໃສ່ນ້ຳໝາກຈັບພີ່ນ້ອງເອີຍ ສາມຮາວພີ່ນ້ອງ. ທາງນັ້ນແຫຼະ ຍັງມາທາງນີ້ທາງພຸ້ນ ອັນນີ້ກໍໃສ່ສາມຮາວພີ່ນ້ອງເອີຍ. ຢູ່ນີ້ເຮັດຮ່າງພີ່ນ້ອງເອີຍ ຫຼັກຮົ້ວມັນບໍ່ພໍພີ່ນ້ອງເອີຍ ເຮົາກໍເຮັດຮ່າງເອົາພີ່ນ້ອງ. ຈຳພຽງ ຫຼັກຮົ້ວບໍ່ພໍທ່ານຜູ້ຊົມເອີຍ ກະຊິໄດ້ສິ້ນສຸດພຽງເທົ່ານີ້ເດີພີ່ນ້ອງ. ຂອບຄຸນຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມຄລິບຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.